ວິທະຍາຄານການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ປະທານກວດກາ ແລະ ຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນວັນທີ 30 ເມສາ 2025. ເຂົ້າຮ່ວມໂດຍສະຫາຍ ພົນໂທ ກົງທອງ ພົມວິຈິດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ສະຫາຍ ພົນຈັດຕະວາ ປະລິນຍາເອກ ສຸນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະອຳນວຍການ, ພະນັກງານ, ຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ສະຫາຍ ພັນເອກ ພຽນສີ ແສງຄຳຢອງ ຫົວໜ້າກົມພັກ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ. ໃນນີ້ ແຕ່ງຕັ້ງສະຫາຍ ພົນຈັດຕະວາ ປະລິນຍາເອກ ສຸນິລັນດອນ ກຸນລະວົງ ເປັນເລຂາ, ສະຫາຍ ພັນເອກ ສີເຜົ່າ ບຸນບາລິດ ເປັນຮອງເລຂາ, ສະຫາຍ ພັນເອກ ຄຳແຫວນ ສີຫາລາດ ເປັນປະທານກວດກາ, ສະຫາຍ ພັນເອກ ສອນພະຈັນ ທຳມະວົງ ແລະ ພັນເອກ ຄຳສິງ ໂຮມດົງໄຊ ເປັນຄະນະພັກ. ສ່ວນຄະນະພັກທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ.